ມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອັນຍັນຈັດຕິ ອະໂຫຣັດຖາ ຊີວິຕັງ ອຸປະລຸດສະຕິ ອາຍຸ ຂີຍະຕິ ມັດຈະນັງ ອິໂຕປະລັງ ທຳໂມ ໂສຕະໂພຕິ. ຈະເລີນພອນ ເຈົ້າພາບເຈົ້າສະຖານ ນັ່ງຟັງຕາມສະບາຍ ບໍ່ຕ້ອງພະນົມມືກໍໄດ້ ດຽວຊິປວດແຂນ. ມື້ນີ້ອາດຕະມາພາບໄດ້ຮັບອາລາທະນານິມົນມາສະແດງພະທຳມະເທດສະໜາ. ທຳມິກະຖາໃນການສະແດງພະທຳມະເທດສະໜາໃນມື້ນີ້ ອາດຕະມາພາບຈັກສະແດງຊີວິດແຫ່ງການເດີນທາງໄປໂດຍຄວາມບໍ່ປະໝາດ. ມື້ນີ້ພໍ່ແມ່ຄູບາອາຈານ ອຸບາສົກອຸບາສິກາ ຫຼາຍເຈົ້າພາບນຳກັນ ຫຼາຍວົງຕະກູນນຳກັນ ມາຮ່ວມກັນເປັນເຈົ້າພາບ ເຈົ້າສັດທາໃນການບຳເພັນບຸນກຸສົນໃນວາລະໂອກາດງານຊາປະນະກິດຂອງພະເດດພະຄຸນ ພະຄູເນື່ອງ ພິລັກ ໂຊຕິທອນ. ການທີ່ພວກເຮົາທັງຫຼາຍໄດ້ເດີນທາງມາມື້ນີ້ກະດີ ທີ່ຜ່ານມາກະດີ ຕັ້ງແຕ່ພະເດດພະຄຸນພະອາຈານໃຫຍ່ໄດ້ມໍລະນະພາບໄປ ວັນທີ 15 ເດືອນ 10 ທີ່ຜ່ານມາ, ຕ່າງຄົນຕ່າງມາ. ການມາໃນຄາວຄັ້ງນີ້ຢ່າງໜ້ອຍມີສາມປະການຫຼັກໆ ຄື ໜຶ່ງ ມາດ້ວຍນ້ຳຈິດນ້ຳໃຈ, ສອງ ມາເພື່ອທັກຂິນະທານນຸປະທານ, ສາມ ມາພິຈາລະນາທຳ ເພື່ອນຳໄປປະພຶດປະຕິບັດ. ການມາດ້ວຍນ້ຳໃຈນີ້ ຄືພະເດດພະຄຸນພະອາຈານໃຫຍ່ຂອງພວກເຮົາ ໄດ້ເຄີຍບຳເພັນບຸນບາລະມີ ພາລູກສິດລູກຫາ ອຸບາສົກອຸບາສິກາ ໄດ້ບຳເພັນບຸນສ້າງກຸສົນ ຕະຫຼອດໄລຍະເວລາຕອນມີຊີວິດຢູ່ຂອງທ່ານ. ຄືພະເດດພະຄຸນພະອາຈານໃຫຍ່ມີອາຍຸເຖິງ 51 ປີ. ກະຖືວ່າບໍ່ຫຼາຍບໍ່ນ້ອຍ ເນື່ອງຈາກວ່າໂລກໄພໄຂ້ເຈັບມາບັງບຽດຊີວິດສັງຂານ ໃຫ້ເສື່ອມສະຫຼາຍໃນທີ່ສຸດ. ຄຳວ່າໂລຄະ ແປວ່າການສຽບແທງ ໃຫ້ຊີວິດອິນຊີຂອງເຮົານີ້ຢູ່ໄດ້ຢ່າງລຳບາກ. ເອີ້ນຢ່າງໜຶ່ງວ່າທຸກນັ້ນເອງ. ຄືອຸບາສົກອຸບາສິກາ ພໍ່ແມ່ຄູບາອາຈານມານັ່ງກັນຢູ່ນີ້ ມາບຳເພັນບຸນກຸສົນໃນມື້ນີ້ ກະຄືກັນ ຖ້ານັ່ງດົນກະປວດແຂນປວດຂາ ເປັນເລື່ອງທຳມະດາ. ຈະເອີ້ນວ່າທຸກປະການໜຶ່ງກະໄດ້ ຫຼືວ່າຈະເປັນໂລກຊະນິດໜຶ່ງກະໄດ້. ໂລຄະ ແປວ່າການສຽບແທງ ກະທຳໃຫ້ຮ່າງກາຍຈິດໃຈຂອງເຮົາຢູ່ຢ່າງລຳບາກ. ອັນນັ້ນຈຶ່ງເອີ້ນວ່າໂລຄະ. ດັ່ງນັ້ນ ອົງສົມເດັດພະສຳມາສຳພຸດທະເຈົ້າ ຈຶ່ງໄດ້ສະແດງໄວ້ວ່າ ຜູ້ໃດບໍ່ມີໂລກເປັນລາບອັນປະເສີດ. ອັນນີ້ກໍເຊັ່ນດຽວກັນ, ຊີວິດຂອງຄົນເຮົາເກີດມາ ຖ້າຫາກວ່າມີອາການຄົບບໍລິບູນ 32 ປະການ, ພາສາທຳມະເອີ້ນວ່າກາຍະນະຄອນ, ຖືວ່າຜູ້ນັ້ນມີຄວາມສຸກ. ຜູ້ທີ່ມີວິຊາຄວາມຮູ້ ສະຕິປັນຍາ ປະກອບກິດຈະການວຽກງານຕ່າງໆ ໂດຍປາສະຈາກໂທດກຳ ເປັນຄວາມສຸກອີກປະການໜຶ່ງ. ຜູ້ທີ່ບໍ່ມີໜີ້ສິນລຸງລັງຕິດຕົວ ກໍຖືວ່າເປັນຜູ້ມີຄວາມສຸກອີກປະການໜຶ່ງເຊັ່ນດຽວກັນ. ສຳລັບທີ່ພວກເຮົາເຫຼົ່າທ່ານທັງຫຼາຍມາໂດຍນ້ຳຈິດນ້ຳໃຈນັ້ນ ເປັນການເສຍສະຫຼະອັນຍິ່ງໃຫຍ່ ເພາະວ່າພໍ່ແມ່ຄູບາອາຈານມາກໍບໍ່ໄດ້ຫວັງສິ່ງໃດ ເພາະວ່າພໍ່ແມ່ຄູບາອາຈານຕ່າງກໍໄດ້ເປັນເພື່ອນຮ່ວມງານກັບພະອາຈານໃຫຍ່ຂອງເຮົາ ອຸບາສົກອຸບາສິກາກໍເຊັ່ນດຽວກັນ. ດັ່ງນັ້ນຈຶ່ງມາເບິ່ງມາພິຈາລະນາ ຕອນຍັງມີຊີວິດຢູ່ ພະເດດພະຄຸນພະອາຈານໃຫຍ່ ເນື່ອງ ພິລັກ ໂຊຕິພອນ ນີ້ ໄດ້ກະທຳສິ່ງໃດໄວ້ແດ່ ມີຄຸນປະໂຫຍດຫຼາຍນ້ອຍຕໍ່ວັດວາພະພຸດທະສາສະໜາສັງຄົມຫຼາຍນ້ອຍປານໃດ? ອັນນີ້ກໍເປັນຄຳຖາມທີ່ມີຄຳຕອບຢູ່ໃນຕົວ. ພະເດດພະຄຸນພະອາຈານໃຫຍ່ ນອກຈາກຈະເປັນພະທີ່ເສຍສະຫຼະແລ້ວ ຍັງເປັນພະປິຍະນາດອີກອົງໜຶ່ງ. ຄຳວ່າປິຍະນາດນີ້ໝາຍຄວາມວ່າເປັນພະທີ່ຄວນເຄົາລົບນັບຖື ປຽບສະເໝືອນພຸ່ມໂພໃບໃຫຍ່ ປຽບສະເໝືອນພຸ່ມໄຊໃບໜາ ທີ່ລູກສິດລູກຫາໄດ້ເຂົ້າໃກ້ ໄດ້ອຸປະຖຳຄ້ຳຊູ ຕ່າງກໍມີຄວາມປື້ມປີຕິຍິນດີ ມີຄວາມດີອົກດີໃຈ. ເມື່ອພະເດດພະຄຸນຈາກໄປ ພວກເຮົາກໍໄດ້ມາບຳເພັນບຸນກຸສົນບໍ່ໄດ້ຂາດ ເພື່ອກະທຳບຸນກຸສົນນີ້ເປັນອາຈາລິຍະບູຊາ ກໍຄືບູຊາຄຸນຂອງຄູບາອາຈານ. ຢູ່ໃນມຸງຄຸນລະສູດ ເຮົາຈະໄດ້ຟັງເປັນປະຈຳວ່າ ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ. ບູຊາບຸກຄົນທີ່ຄວນບູຊາ ເຄົາລົບບຸກຄົນທີ່ຄວນເຄົາລົບ ເປັນມົງຄຸນແກ່ຊີວິດອັນສູງສຸດ. ອັນນີ້ຢູ່ໃນມົງຄຸນລະສູດ ທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງໄດ້ຕັດເອົາໄວ້ ຢູ່ກຸງສາວັດຖີລາຊະທານີ ຫຼັງຈາກພະອົງໄດ້ຕັດສະຮູ້ແລ້ວ 12 ພັນສາ. ອາດຕະມາພາບຈະບອກກ່າວທີ່ມາທີ່ໄປ. ຂໍ້ທີສອງ ເຮົາມາທຳທັກຂິນະທານ ໝາຍຄວາມວ່າ ຢ່າງນ້ອຍເຮົາກໍໄດ້ມາພ້ອມພຽງຈິດໃຈກັນ ໄຫວ້ພະລັດຕະນະໄຕ ອັນເປັນທຸງໄຊແຫ່ງພະພຸດທະສາສະໜາ ອັນເປັນເອກະລັກອັນໂດດເດັ່ນໃນປະເທດລາວຂອງເຮົາ. ມີຜູ້ຮູ້ເວົ້າເອົາໄວ້ວ່າ ປະເທດລາວຂອງເຮົານີ້ມີສາມ ອ. ອ. ທີໜຶ່ງກໍຄືເອກະລາດ. ປະເທດຂອງເຮົານີ້ ຫຼືປະເທດອື່ນໆກໍຕາມ ຖ້າຈະຍົກທຸງຊາດຂຶ້ນຍອດເສົາ ກໍຕ້ອງມີຫຼາຍຢ່າງປະກອບກັນ ກໍຄືໄດ້ຮັບອິດສະຫຼະເສລີ ເອີ້ນວ່າເອກະລາດ ເອີ້ນວ່າເອກະລາດ ຈຶ່ງຈະຢູ່ເຢັນເປັນສຸກໄດ້ ຢ່າງພັກ ແລະ ລັດນຳພາຂອງພວກເຮົາ ໃຫ້ປະຊາຊົນຢູ່ດີກິນດີໃນປັດຈຸບັນ. ສອງ ມີເອກະລັກ. ເອກະລັກນີ້ເຮົາມີສອງ ວ ນຳກັນ. ໜຶ່ງ ກໍຄືວັດທະນະທຳອັນດີງາມ. ວັດທະນະທຳນີ້ມີສອງຄວາມໝາຍ. ວັດທະນະ ວັດທະນາ ວັດທະໂນ ແປວ່າຄວາມຈະເລີນ. ທຳກໍຄືຄວາມຈິງ. ສິ່ງທີ່ປາກົດຢູ່ ທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ຊົງຄົ້ນພົບ ນຳມາເປີດເຜີຍຊີ້ແຈງໃຫ້ແກ່ມວນມະນຸດໄດ້ນຳປະພຶດປະຕິບັດ ແລະ ບັນລຸຕາມ. ອັນນີ້ຈຶ່ງເອີ້ນວ່າທຳ. ດັ່ງນັ້ນ ວັດທະນະທຳມາປະກອບກັນເຂົ້າ ຈຶ່ງເອີ້ນວ່າ ຄວາມຈິງອັນຈະເລີນຖືກຕ້ອງດີງາມ ຈຶ່ງເອີ້ນວ່າວັດທະນະທຳ. ມີຫຼາຍຂໍ້ຫຼາຍປະເດັນ ແຕ່ວ່າເວົ້າແຕ່ຄວາມໝາຍຫົວຂໍ້ໃຫ້ຟັງ. ສອງ ວ ທີສອງນີ້ກໍຄືວັດວາພະພຸດທະສາສະໜາ. ປະເທດລາວເຮົາປີນີ້ເປັນປີແຫ່ງການທ່ອງທ່ຽວ. ຕ່າງປະເທດເຂົ້າມານີ້ມາເບິ່ງທຳອິດ, ເບິ່ງທຳອິດໃນປະເທດຂອງເຮົາ ເຂົາເບິ່ງວັດວາພະພຸດທະສາສະໜາ ອັນເຕັມໄປດ້ວຍສິລະປະ ລວດລາຍ ວິຈິດຕະການຕາອັນໂດດເດັ່ນ. ອັນນີ້ກໍຄືຢູ່ໃນ ອ ທີສອງ ເອກະລັກ. ອ ທີສາມ ກໍຄືເອກະພາບ. ພວກເຮົາມີພື້ນແຜ່ນດິນຢູ່ທີ່ບັນພະບຸລຸດຂອງເຮົາພາສ້າງພາສາ ປະເທດຊາດບ້ານເມືອງຢູ່ຢ່າງປົກກະຕິສຸກ, ມີວັດວາພະພຸດທະສາສະໜາໄດ້ບຳເພັນບຸນກຸສົນຕາມຮີດຄອງປະເພນີ ແລະ ຫຼັກສາສະໜາພິທີ, ເຊິ່ງຄູບາອາຈານແຕ່ລະອາດແຕ່ລະອົງກໍໄດ້ພາພວກເຮົາເຮັດ, ພາພວກເຮົາທຳ. ເໝືອນກັບພະເດດພະຄຸນພະອາຈານໃຫຍ່ ເນືອງ ພິລັກ ໂຊຕິທອນ ນີ້ ເຄີຍກະທຳມາໃນອະດີດ ຕອນຍັງມີຊີວິດ. ພະເດດພະຄຸນພະອາຈານໃຫຍ່ນີ້ ມີຄຸນູປະການຕໍ່ພະພຸດທະສາສະໜາຫຼາຍພໍສົມຄວນ, ຫຼາຍທີ່ວ່າພໍ່ແມ່ຄູບາອາຈານ ອຸບາສົກອຸບາສິກາກໍໄດ້ເຫັນ ໄດ້ປະຈັກແກ່ສາຍຫູສາຍຕາ. ແມ້ກະທັ່ງນາມຊາຍາຂອງເພິ່ນວ່າ ໂຊຕິທອນ ຫຼືວ່າໂຊຕິທຳ ແປວ່າຜູ້ມີທຳມະອັນໂຊດຊ່ວງສະຫວ່າງໄສວ. ດັ່ງນັ້ນ ພະເດດພະຄຸນຍາທ່ານພະອາຈານໃຫຍ່ຂອງເຮົານີ້ ປັດຈຸບັນນີ້ໄດ້ນອນແນ່ນິ່ງຢູ່ພາຍໃນ ທີ່ເຮົາເອີ້ນວ່າໂລງສົບ. ພາຍນອກປະດັບຕົກແຕ່ງວິຈິດຕະການຕາ ລວດລາຍ ມີໄຟແສງສີສຽງ. ອັນນີ້ໃຫ້ພວກເຮົາມາພິຈາລະນາວ່າ ຊີວິດສັງຂານອິນຊີຂອງເຮົານີ້ ສັກວັນໜຶ່ງກໍຕ້ອງເປັນແບບນີ້, ເກີດຂຶ້ນ ຕັ້ງຢູ່ ດັບໄປ. ບໍ່ວ່າສິ່ງໃດກໍເຊັ່ນດຽວກັນ, ບໍ່ວ່າຈະເປັນຕົ້ນໄມ້ໃບຫຍ້າ, ຊີວິດສັງຂານອິນຊີຂອງມະນຸດເຮົາກໍເຊັ່ນດຽວກັນ, ແມ້ແຕ່ເທວະດາກໍຕ້ອງໝົດອາຍຸໄຂເຊັ່ນກັນ. ຜູ້ໃດທີ່ເຄີຍໄປປະເທດອິນເດຍ ໄປສຶກສາວັດທະນະທຳຂອງອິນເດຍ ເລື່ອງການບຳເພັນກຸສົນນີ້ ເຂົາຈະມີຂໍ້ກຳນົດຕາມຮີດຄອງປະເພນີເອົາໄວ້ ຄືຄົນຫ້າປະເພດເຂົາບໍ່ໃຫ້ເຜົາ. ໜຶ່ງກໍຄືຄົນທີ່ຖືກຟ້າຜ່າ, ຟ້າຜ່າຕາຍນີ້ກໍບໍ່ໃຫ້ເຜົາ. ສອງ ງູກັດກໍບໍ່ໃຫ້ເຜົາ. ສາມ ເດັກນ້ອຍພົມມະຈັນກໍບໍ່ໃຫ້ເຜົາ. ສີ່ ພະສົງອົງຄະເຈົ້າ ຫຼື ນັກບວດກໍບໍ່ໃຫ້ເຜົາ. ຫ້າ ຄົນທີ່ຂ້າຕົນເອງຕາຍກໍບໍ່ໃຫ້ເຜົາ. ດັ່ງນັ້ນ ເວລາອອກຕົນຍາດໂຍມຈາລິກສະແຫວງບຸນຍັງປະເທດອິນເດຍ ຖ້າໄດ້ລ່ອງເຮືອໄປເບິ່ງຊາປະນະກິດຢູ່ທີ່ຟາກຝັ່ງເມືອງພາລານະສີ ມີຢູ່ 83 ທ່າ ຈະມີໂຮງແຮມ ມີວັດລໍຖ້າຕາຍ ພາສາອິນເດຍວ່າ ມັນດິນ. ເຂົາຈະມີຄຳກ່າວເວລາຄົນຈະຕາຍ ກ່າວບອກຄົນຈະສິ້ນລົມ ເໝືອນກັບຊາວພຸດເຮົານີ້ ເອົາກຽມດອກໄມ້ສາມດອກ ສ່ວນຫຼາຍເຮົາໃສ່ດອກບົວ ແລ້ວກະເອົາມາວາງໃສ່ມື ເອົາສາຍສິນ ຫຼື ຝ້າຍມຸງຄຸນທີ່ເຮົາເອີ້ນວ່າ ຄວາມຈິງໃນງານອາວະມຸງຄຸນເຂົາເອີ້ນວ່າສາຍສິນ ເອົາມາພັນ ແລ້ວກະພະນົມມືຂຶ້ນ ໝາຍຄວາມວ່າເຮົາຈະເຂົ້າວັດນົບເອງ ຫຼືວ່າຈະໃຫ້ຄົນອື່ນນົບໃຫ້. ຫ້ພິຈາລະນາ ມີຄວາມໝາຍເບິດ ພໍ່ແມ່ຄູບາອາຈານເພິ່ນເຄີຍພາເຮົາເຮັດ. ດອກບົວນັ້ນທີ່ເຂົາໃສ່ນີ້ ໝາຍຄວາມວ່າໃຫ້ເປັນຄົນເບັ່ງບານ ມືດມາໃຫ້ສະຫວ່າງໄປ ສະຫວ່າງມາໃຫ້ສະຫວ່າງໄປ ຢ່າປະໝາດພາດພັ້ງໃນຊີວິດ. ອາຍຸຂອງສັບພະສັດທັງຫຼາຍບໍ່ຫຼາຍ ໜ້ອຍດຽວ ຢ່າງຫຼາຍສຸດກໍ 100 ປີ ແຕ່ວ່າຈະໃຊ້ອາຍຸການໄດ້ກໍບໍ່ຫຼາຍເດ້ 20-30 ປີ ກໍຄື 70 ປີນີ້ ຜູ້ທີ່ແຂງແຮງທີ່ສຸດຍັງໃຊ້ງານໄດ້. ບາງຄົນນີ້ 60 ປາຍນີ້ຍັງໃຊ້ງານບໍ່ໄດ້ລະ ມີບັນຫາແລ້ວ ງົກໆເງີນໆລະ. ຄັນອາຍຸທີ່ໃຊ້ງານບໍ່ໄດ້ ຈະມີອາຍຸຍືນ 200-300 ປີກໍບໍ່ມີຄວາມໝາຍ. ຕົວອາດຕະມາພາບເອງກໍຄືກັນ ບໍ່ຢາກຢູ່ດົນປານໃດ 70-80 ກໍສົມຄວນໄປລະ ຢູ່ດົນຫຼາຍເຂົາຊັງ ບໍ່ຢາກຢູ່. ຢູ່ໃນອິນເດຍນີ້ ເວລາເຂົາຈະສິ້ນລົມຫາຍໃຈນີ້ ເຂົາຈະບອກວ່າ ເຂົາເວົ້າເປັນພາສາອິນເດຍ ຄວາມຈິງເປັນພາສາອິນເດຍນີ້ເປັນພາສາບາລີຫຼາຍ ຄືພາສາລາວເຮົາ. ເຂົາວ່າ ຣາມ ຣາມ ມໍລະນັງ ໂຮເກຍ ເຂົາວ່າ ຣາມ ຣາມ ມໍລະນັງ ໂຮເກຍ ໝາຍຄວາມວ່າ ແມ້ແຕ່ພະລາມຜູ້ມີລິດທານຸພາບກໍຍັງຕ້ອງຕາຍ. ມໍລະນັງກໍຄືພາສາບາລີຫັ້ນແຫຼະ ແປວ່າຕາຍ. ໂຮເກຍແປວ່າຈົບສິ້ນ ພາສາອິນເດຍ. ເຂົາຈຶ່ງເອີ້ນວ່າ ຣາມ ຣາມ ມໍລະນັງ ໂຮເກຍ ແມ້ແຕ່ພະລາມຜູ້ມີລິດທານຸພາບອັນເກັ່ງໄກກໍຍັງຕ້ອງຕາຍ. ອັນນີ້ເຂົາຈະບອກຄົນທີ່ນັບຖືສາສະໜາພາມ ເວລາຈະສິ້ນໃຈ ໃຫ້ລະລຶກເຖິງພະລາມ ໃຫ້ນຶກເຖິງພະສິວະ ພະນາລາຍ. ຂອງເຮົານີ້ ໃຫ້ລະລຶກເຖິງອົງສົມເດັດພະສຳມາສຳພຸດທະເຈົ້າ ຫາຍໃຈເຂົ້າອອກພຸດໂທ ໃຫ້ຈິດເປັນໜຶ່ງດຽວ. ດັ່ງນັ້ນ ທີ່ພວກເຮົາມານີ້ ມີສາມຢ່າງ ໜຶ່ງ ນ້ຳໃຈທີ່ເວົ້າໄປແລ້ວ ສອງ ມາທຳທັກຂິນະທານ ບຳເພັນກຸສົນ ກະທັງຕົນເອງກະໄດ້ອານິສົງ ຜູ້ທີ່ຈາກໄປກະໄດ້ອານິສົງນຳກັນ. ມາງານນີ້ ງານພໍ່ແມ່ຄູບາອາຈານມໍລະນະພາບນີ້ ພໍ່ແມ່ອອກເຄີຍຈະໄດ້ຍິນໄດ້ຟັງຄູບາອາຈານເທດ ໄດ້ອານິສົງເຖິງ 200,000 ກັບໄດ້ ໃຫຍ່ທີ່ສຸດ ໄດ້ຫຼາຍກວ່າໄປງານສົບພໍ່ແມ່ອີກ. ເພາະວ່າພະສົງນີ້ເປັນຜູ້ບໍລິສຸດ ເປັນຜູ້ມີສິນ ທີ່ພວກເຮົາໄດ້ສະມາທານເປັນປະຈຳທຸກງານ ເວລາຈະເຮັດຫຍັງກະຢາກໄຫວ້ພະ ແລ້ວກະສະມາທານສິນກ່ອນ ເພື່ອຊຳລະຈິດໃຈໃຫ້ສະອາດບໍລິສຸດຜ່ອງໃສ ໃຫ້ພິຈາລະນາວ່າ ຄຳວ່າສິນຂໍ້ດຽວ ສິນນີ້ແປວ່າສິ່ງຂອງທີ່ໜັກ ດັ່ງຫີນ ຫຼືວ່າດັ່ງສີລາ ຈຶ່ງເອີ້ນວ່າສີລາ ຫຼືວ່າສິນ. ເພາະວ່າຮັກສາຍາກ ເຮົາສະມາທານໄປຊື່ໆ ເຮົາບໍ່ໝັ້ນໃຈນີ້ ເຮົາໃຊ້ຄຳວ່າ ວິສຸງ ວິສຸງ ລັກຂະນັດຖາຍະ. ເປັນຫຍັງຄືໃຊ້ວິສຸງ ວິສຸງ? ຄັນໃຊ້ມາຍັງພັນເຕ ຕິສະລະເນນະສະຫະໄປເລີຍໄດ້ບໍ່? ໄດ້. ເປັນຫຍັງຄືໃຊ້ວິສຸງ? ເພາະວ່າເຮົາບໍ່ໝັ້ນໃຈເຕັມ 100% ຈຶ່ງໃຊ້ອາລາທະນາວ່າ ສະມາທານສິນວ່າ ວິສຸງ ວິສຸງ ລັກຂະນັດຖາຍະ ແປວ່າແຍກກັນ ແຍກກັນ. ທັງຫ້າຂໍ້ນີ້ ເຮົາອາດຈະປະຕິບັດໄດ້ຂໍ້ໃດຂໍ້ໜຶ່ງ ບໍ່ໄດ້ເບິດທັງຫ້າຂໍ້. ຈຶ່ງໃຊ້ກັບຄຳສະມາທານວ່າ ວິສຸງ ວິສຸງ ແປວ່າແຍກກັນປະຕິບັດ ໄດ້ຂໍ້ໜຶ່ງກໍຍັງດີ. ອັນນີ້ກໍຄືເຮົາມາທຳທັກຂິນະທານ. ນອກຈາກນັ້ນເຮົາຍັງໄດ້ຖວາຍວັດຖຸປັດໄຈ ຫຼືວ່າຈະຕຸປັດໄຈ. ຈະຕຸແປວ່າສີ່ ປັດໄຈແປວ່າສິ່ງກໍ່ເກີດ. ປັດໄຈສີ່ຢ່າງ ຢ່າງໃດຢ່າງໜຶ່ງເຮົາຖວາຍ ຈະເປັນຜ້າໄຕຈີວອນກໍດີ ເປັນເງິນຄຳກຳແກ້ວກໍດີ ອັນນີ້ເຂົາເອີ້ນວ່າສິ່ງທີ່ກໍ່ເກີດ ຈຶ່ງເອີ້ນວ່າຈະຕຸປັດໄຈ. ປັດໄຈສີ່ ເອົາສິ່ງໃດສິ່ງໜຶ່ງ ບໍ່ຖວາຍເບິດ ແຕ່ວ່າເຮົາກໍສາລາແລ້ວ. ຂໍ້ທີສາມນີ້ຄືມາພິຈາລະນາທຳ. ທຳມະໃນງານຊາປະນະກິດນີ້ມີຫຼາຍຂໍ້ ທີ່ພໍ່ແມ່ຄູບາອາຈານນຳມາເທດ ນຳມາສູດໃຫ້ຟັງ ຄືເຮົາຟັງມາຕິກາກັບທຳ ມະອັນສູງສຸດ ເປັນຍອດຂອງທຳ ປຸກໃຈໃຫ້ຄົນຕື່ນ ເປັນຄົນຕື່ນຈາກພະວັງ ເປັນຄົນຕື່ນຈາກກິເລດຕັນຫາ ຈຶ່ງເອີ້ນວ່າມະຕິກາ ແລະກະໄດ້ຟັງສັງຄະຫະອີກ ເປັນທຳມະອັນປະເສີດສູງສຸດທີ່ລວບລວມຍອດຂອງທຳໄວ້ນຳກັນ ຈຶ່ງເອີ້ນວ່າອະພິທຳສັງຄະຫະ ທີ່ເຮົາໄດ້ຟັງມື້ກີ້ນີ້ ສຽງເພິ່ນມ່ວນໆ ຄືເທດແດ່ນີ້ແຫຼະ ເພິ່ນສູດ ທຳນອງສັງຄະຫະຈະເປັນແບບນັ້ນ ມີເກົ້າປະລິເສດນຳກັນ ເປັນຍອດຂອງທຳຄືກັນ ແຕ່ວ່າເຮົາຟັງແຕ່ປາລີ ເຮົາບໍ່ຄ່ອຍຈະເຂົ້າໃຈ. ນອກຈາກນັ້ນ ເຮົາຍັງມາປົງທຳມະສັງເວດ ກໍຄືມາພິຈາລະນາອິນຊີຮ່າງກາຍວ່າທຸກສິ່ງທຸກຢ່າງເກີດຂຶ້ນຕັ້ງຢູ່ດັບໄປ ປຽບສະເໝືອນແສງໄຟກຳລັງໄໝ້ທຽນ ສວດສ່ວງຢູ່ຕໍ່ໜ້າຂອງເຮົາ ຢູ່ໃນຂັນແຕ່ລະຂັນ ຢູ່ໃນໂອແຕ່ລະໂອທີ່ພໍ່ອອກແມ່ອອກໄຕ້. ການໄຕ້ນີ້ກໍບໍ່ແມ່ນທຳມະດາໃດ ໃຫ້ມີສະຕິສຳປະຊັນຍະ ຮູ້ໂຕທົ່ວພ້ອມ ກຳນົດຮູ້ວ່າຊີວິດຂອງເຮົາກໍປຽບສະເໝືອນໄຟທີ່ກຳລັງລຸກໄໝ້ຢູ່ຕໍ່ໜ້າຂອງເຮົານີ້ ໄໝ້ຫຍັງ? ໄໝ້ທຽນ ກຳລັງຈະເສື່ອມສະຫຼາຍໄປ. ຊີວິດຂອງເຮົາກໍຄືກັນ ມື້ນີ້ເຮົາຈຸງທ່ານ ມື້ໜ້າເຮົາຖືກເຂົາຈຸງ ຈຸງກັນໄປຈຸງກັນມາບໍ່ຈົບຈັກເທື່ອ. ໃຜຈະຍິ່ງໃຫຍ່ຂະໜາດໃດກໍຕາມ ສຸດທ້າຍກໍນັດພົບໃນທິດທີ່ດຽວກັນ. ດັ່ງນັ້ນ ອົງສົມເດັດພະສຳມາສຳພຸດທະເຈົ້າຈຶ່ງວ່າ ຢ່າປະໝາດ ຢ່າປະໝາດ ຈົ່ງຢູ່ໂດຍຄວາມບໍ່ປະໝາດເຖີດ. ໃນປັດຊິມະໂອວາດຂອງພຸດທະເຈົ້າ ເພິ່ນຕັດເອົາໄວ້ວ່າ ທຸກສິ່ງທຸກຢ່າງນີ້ ສັງຂານນີ້ບໍ່ແນ່ນອນ ແມ້ແຕ່ຄວາມຕາຍຈັກເກີດຂຶ້ນໄດ້ມື້ນີ້ມື້ອື່ນ ບໍ່ມີໃຜຮູ້. ເຮົາບໍ່ສາມາດຈະຕິດສິນບົນ ຄໍຣັບຊັນ ພະຍາມັດຈຸລາດໄດ້. ເຖິງເວລາ ພະຍາມັດຈຸລາດຈະເປັນຜູ້ກຳນົດຕັດສິນຕາມຊະຕາກຳຂອງເຮົາ. ກຳກໍຄືການກະທຳດີ ກະທຳຊົ່ວສອງຢ່າງ. ເວລາເຮົາຈາກໄປນີ້ ກະມີດີກັບຊົ່ວເທົ່ານັ້ນທີ່ໄປກັບເຮົາ. ເຮົາມາມືເປົ່າ ເຮົາກໍຕ້ອງໄປມືເປົ່າເໝືອນເຮົາມາ. ບໍ່ມີໃຜດອກຊິເອົາສົມບັດພັດສະຖານໄປນຳໄດ້ ນອກຈາກບຸນກັບບາບເທົ່ານັ້ນ. ດັ່ງນັ້ນ ຈຶ່ງຂໍຝາກນຳອຸບາສົກອຸບາສິກາວ່າ ຈົ່ງດຳເນີນຊີວິດໂດຍຄວາມບໍ່ປະໝາດ ໂດຍພ້ອມພຽງກັນ. ສຳຄັນທີ່ສຸດ ໃຫ້ມີສະຕິ ຄືກຳນົດຮູ້ວ່າເຮົາເປັນໃຜ ມາຈາກໃສ ຈະໄປໃສ ກຳລັງກະທຳສິ່ງໃດຢູ່ ແລະກະສຳປະຊັນຍະ ຮູ້ພ້ອມ ລອບຄອບ. ອັນນີ້ເປັນການໃຊ້ປັນຍາ. ການກະທຳຂອງເຮົານີ້ວ່າ ເມື່ອເຮົາທຳໄປແລ້ວ ສິ່ງທີ່ຈະຕາມມາ ມັນຈະເປັນຜົນດີ ຫຼື ຜົນລົບປະການໃດ. ຢ່າໃຊ້ແຕ່ອາລົມ ໃຫ້ໃຊ້ເຫດຜົນ ເໝືອນກັບທຳມະໂລກ ສູດມະຕິກາ ເມື່ອກີ້ພະອາຈານເຈົ້າອະທິການວັດນາໄຊ ສູດເຫຕຸ ເຫຕຸປັດຈະໂຍ ອາຣຳມະນະປັດຈະໂຍ ທຳທີ່ເກີດຂຶ້ນໂດຍເຫດປັດໄຈ ແລະ ເປັນໄປຕາມອາລົມກໍມີ. ອັນນີ້ຄືເພິ່ນສອນເອົາໄວ້ ພຸດທະເຈົ້າສອນໄວ້ທຸກຄົນທຸກແຫ່ງ ບໍ່ໃຫ້ປະໝາດ. ດັ່ງນັ້ນ ການດຳເນີນຊີວິດຂອງເຮົາຢ່າມອງຂ້າມສິ່ງເລັກໆນ້ອຍໆ ມັນຈະເຮັດໃຫ້ສູນເສຍຄວາມສວຍງາມຂອງຊີວິດ. ດັ່ງນັ້ນ ອາດຕະມາພາບໄດ້ຮັບສັນທານຸມັດ ອາລາທະນານິມົນມາເທດໃນມື້ນີ້ວັນນີ້ ກໍສົມຄວນແກ່ເວລາ. ສຸດທ້າຍພະທຳມະເທດສະໜານີ້ ອາດຕະມາພາບບໍ່ມີສິ່ງໃດ ຈຶ່ງຂໍອັນເຊີນເອົາຄຸນພະສີລັດຕະນະໄຕ ສິ່ງສັກສິດທັງຫຼາຍທັງປວງ ໝາຍມີ ທານະບາລະມີ ສີລະບາລະມີ ພາວະນາບາລະມີ ບຸນກຸສົນໃດໆ ທີ່ອຸບາສົກອຸບາສິກາເຈົ້າພາບເຈົ້າສັດທາ ໄດ້ປະພຶດບຳເພັນມາໃນອະດີດກໍດີ ໃນປັດຈຸບັນນີ້ກໍດີ ຫຼື ຈັກບຳເພັນຕໍ່ໄປກໍດີ ຈົ່ງມາໂຮມກັນເປັນເດດເດຊະ ເປັນພະລະວະປັດໄຈ ອຳນວຍອວຍພອນໃຫ້ແກ່ເຈົ້າພາບເຈົ້າສັດທາ ໃນມື້ນີ້ວັນນີ້ ຈົ່ງມີອາຍຸຍືນຢ່າງໜ້ອຍກວ່າ 100 ປີ. ຂໍໃຫ້ຮັ່ງມີມະຫາສານ, ຂໍໃຫ້ມີອັກຄະລະຖານຖານັນດອນ, ຂໍໃຫ້ສົມພະລະກຳລັງດັ່ງຊ້າງຕົນ, ຂໍໃຫ້ງາມລົ້ນດັ່ງນາງຟ້າເທບອັບສອນ, ຂໍໃຫ້ສະຖິດສະຖາພອນໃນບໍວອນພະພຸດທະສາສະໜາ ກ້າງກຸງຮຸ່ງເຮືອງງອກງາມໄພບູນໃນຊີວິດວຽກງານການທັງຫຼາຍ, ມີຄວາມສຸກກາຍສະບາຍໃຈໃນທີ່ທຸກສະຖານໃນການທຸກເມື່ອ ທຸກຄົນທຸກທ່ານຕະຫຼອດກາລະນານ ເອວັງກໍມີໂດຍປະກາລະຊະນີແລ. ສາທຸ.